ມາເລາະຕະຫຼາດນ້ອຍປະຈຳໝູ່ບ້ານ. ໂອ້ ຄົນຫຼາຍຫຼາຍ ຕອນແລງແບບນີ້ ກຳລັງຊິມືດໆ ລະຄົນຫຼາຍຫຼາຍ ເພາະວ່າຕະຫຼາດມັນຢູ່ໄກເດ້. ຕະຫຼາດນີ້ຫ່າງໄປນີ້ ໝໍ້ສຸດກໍຊິປະມານ 4 ກິໂລ 4 ກິໂລ 5 ກິໂລ ເຂົາເຈົ້າກໍເອົາມາຂາຍຢູ່ໝ່ອງນີ້ເລີຍ ເອົາມາຂາຍຢູ່ໝໍ້ໆ. ເຮົາກໍມາເກືອບທຸກມື້. ມື້ນີ້ເຮົາກໍໄດ້ມາ ໄດ້ນີ້ ໄດ້ມັນເນາະ ເຮົາໄດ້ມັນອີ່ຫຍັງ ມັນດ້າງກັບໝາກຊູ ໝາກຊູໄປຂົ້ວໃສ່ຊີ້ນ ນີ້ເຮົາໄດ້ນະ. ຄົນກໍຍັງມາ ຄົນກໍຍັງມາຢູ່ ມີຫຼາຍເຈົ້າຢູ່ນີ້ ມີຢູ່ນີ້ແດ່ ກໍມີຢູ່ຫັ້ນແດ່. ຂອງກໍລາຄາກໍຖືວ່າຖືກກວ່າຕະຫຼາດໜ້ອຍໜຶ່ງ ເພາະວ່າມັນບໍ່ໄດ້ເອົາໄປຂາຍຕະຫຼາດເດ້. ອັນຊຸມເອົາໄປຂາຍຢູ່ຕະຫຼາດນີ້ ເຂົາເຈົ້າກໍໄດ້ເຊົ່າຮ້ານເຊົ່າຫຍັງ ມັນກໍແພງເນາະ ມັນກໍຊິແພງ. ແຕ່ວ່າອັນນີ້ເຂົາເຈົ້າບໍ່ໄດ້ເຊົ່າ ມັນກໍຊິຖືກກວ່ານີ້. ມີແບບນີ້ທຸກມື້ທຸກມື້ເລີຍ. ບ້ານເຮົານີ້ຢູ່ທາງຫຼັງນີ້ເນາະ ບ້ານເຮົາຢູ່ທາງຫຼັງນີ້. ນີ້ຄົນໄປແລ້ວກໍຄົນມາ ຄົນມາຊື້ແລ້ວກໍໄປ ແລ້ວກໍມີຄົນມາສະຫຼັບສັບປ່ຽນກັນ. ເພາະວ່າທາງໜ້ານີ້ເປັນໂຮງຮຽນ ເຫັນບໍ່? ອັນຫວ່າງກີ້ນີ້ປະມານ 4 ໂມງ 4 ໂມງເຄິ່ງນີ້ເນາະ ຄົນແຮ່ງຫຼາຍ ເພາະວ່າເຂົາເຈົ້າມາຮັບລູກຢູ່ໂຮງຮຽນນີ້ ແລ້ວເຂົາເຈົ້າກໍມາຊື້ຢູ່ນີ້ເລີຍຫັ້ນນະເນາະ ມາຊື້ຢູ່ນີ້ເລີຍ. ຕະຫຼາດຊຸມຊົນ ແຕ່ວ່າອີກປະມານ 10 ກວ່າມື້ແຫຼະ ຕະຫຼາດນ້ອຍຢູ່ທາງຫຼັງນີ້ ເຂົາເຈົ້າກໍຊິເປີດຢ່າງເປັນທາງການແລ້ວ ຕະຫຼາດນ້ອຍເນາະ. ກໍຄົນກໍຊິຄຶກຄື້ນ ເຂົາເຈົ້າເປີດຕັ້ງແຕ່ ເຂົາເຈົ້າຊິເປີດທຳການເນາະ ຈົນຮອດ 8 ໂມງ 9 ໂມງແລງພຸ້ນແຫຼະ ເຂົາເຈົ້າວ່ານະເນາະ. ມີແຕ່ແນວເຮົາມັກໝົດເດ້ນີ້ ທຸກຄົນຢູ່ນີ້ນະ ມີແຕ່ແນວເຮົາມັກໝົດ ສະຫຼອກສະລີ ມັນເມິນ ແລ້ວກໍມີ ມື້ນີ້ພິເສດຄືມີໝາກແຮ້ວ ມີໝາກແຮ້ວ ຄົນຊື້ຫຼາຍຢູ່ໝາກແຮ້ວນະເນາະ ໝາກແຮ້ວຄົນຊື້ຫຼາຍຢູ່. ຢູ່ທາງໜ້າກໍມີເຈົ້າໜຶ່ງ ແຕ່ວ່າຄົນຊື້ບໍ່ຫຼາຍ ເພາະຮ້ານລາວຮ້ານນ້ອຍ. ແຕ່ວ່າອັນນີ້ເຂົາເຈົ້າມາເຕັມຄັນລົດໜຶ່ງ ເຂົາເຈົ້າຢຽດມາເລີຍ ຍາວຢຽດເລີຍທຸກຄົນ. ດຽວຢູ່ພຸ້ນກໍມີ ເຫັນບໍ່? ຊິຊູມໃຫ້ເບິ່ງຢູ່ພຸ້ນນະ ພຸ້ນ ຢູ່ພຸ້ນກໍມີອີກເຈົ້າໜຶ່ງ. ປ້າ ຄິດວ່າຊິບໍ່ມີຄົນມາຫຼາຍຊັ້ນດອກ. ມື້ນີ້ເຮົາມາເອົາຄ່ຳນີ້ ຄົນແຮ່ງຫຼາຍ. ມື້ນັ້ນເຮົາມາຕອນ 4 ໂມງ 4 ໂມງຄົນບໍ່ຫຼາຍປານໃດ. ນີ້ຕະຫຼາດນ້ອຍປະຈຳໝູ່ບ້ານ ທຸກຄົນ. ເບິ່ງໝາກແຮ້ວ ຊິພາທຸກຄົນເບິ່ງໝາກແຮ້ວ. ຍາມນີ້ເຂົາເຈົ້າຂຸດເອົາ ຄັນບາງບ່ອນເຂົາເຈົ້າກໍປູກເອົາເດ້. ນີ້ ໄດ້ຂາຍດີ ໄດ້ຂາຍດີ ຮ້ານນີ້ໄດ້ຂາຍດີຢູ່ ຂາຍດັບຂາຍດີ. ຈັກໜ້ອຍເຮົາກໍຊິກັບຄືນໄປທາງນັ້ນໄປເບິ່ງ ຢູ່ທາງນັ້ນກໍມີໂຊນໜຶ່ງ ຢູ່ທາງນັ້ນກໍມີໂຊນໜຶ່ງຄືກັນທຸກຄົນ. ມີຫຼາຍໂຊນ ມີຫຼາຍນັ້ນຢູ່. ມີຕະຫຼາດໂຕໜຶ່ງຢູ່ທາງໃນນີ້ແຫຼະ ແຕ່ວ່າກາຍນີ້ໄປປະມານ 5 ກິໂລພຸ້ນແຫຼະ ຕະຫຼາດນະ. ມັນໄກພວກເຮົາ ແລ້ວກໍມີທາງເປື້ອນຂີ້ຝຸ່ນແດ່ ພວກເຮົາກໍບໍ່ພາກັນໄປ ພວກເຮົາກໍອອກມາເອົາແຖວນີ້ເລີຍແຫຼະເນາະ. ໂອເຄ ເອົາ ສຳລັບມື້ນີ້ກໍເອົາໄວ້ສ່ຳນີ້ກໍແລ້ວກັນເດີ ມາເລາະຕະຫຼາດ.